ສະບາຍດີພີ່ນ້ອງເດີ ຢູ່ຣັດເຊຍ ຟ້າຄ່ຳຍາມແລງ ດົນໆໄດ້ພໍ້ກັນພີ່ນ້ອງເອີຍ. ມື້ນີ້ໄດ້ມາຍ່າງຫຼິ້ນນຳໝູ່ທີ່ຄືຢູ່ນຳກັນພີ່ນ້ອງເອີຍ ຄົນຕາຈິກສະຖານ ເພິ່ນຊິພາເຮົາໄປຍ່າງຫຼິ້ນ. ໂອ້ ສະບາຍດີ. Это мой друг. Да. Очень хороший. Он говорит меня ຂ້ອຍກັບເຂົາຫັ້ນເປັນໝູ່ເພື່ອນກັນ ເພິ່ນຊິພາໄປຍ່າງຫຼິ້ນ. Алабуд хороший, мой друг лучший. О, да. Очень хорошо учится. Вы откуда? Покажи. Таджикистан. Таджикистан, да? Таджикистан. Вы побудет сегодня какой? Погулять? Да, погулять. Погулять сегодня. Погода очень хорошая. Мы вышли с Алабудом погулять. Вот. Да. Какой нации? Город какой? Город Тюмень. Город Тюмень, да? Да. Вот, пойдём. У тебя, как тебя зовут? Али зовут. Али. Али зовут, да. Али. Пойдём, пойдём. Да, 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 пойдём. Погулять. ເພິ່ນຊື່ອາລີ ເພິ່ນວ່າພີ່ນ້ອງ ຍ່າງຫຼິ້ນ ຮຽນນຳກັນພີ່ນ້ອງເອີຍ ແລ້ວກໍຍ່າງຫຼິ້ນຍາມແລງ ເພິ່ນຊິພາໄປຍ່າງຫຼິ້ນພີ່ນ້ອງ ເພາະວ່າຈັກໜ້ອຍກໍຊິໄດ້ກັບບ້ານ. ອາລີ. Да. Потом ещё до свидания, да? Да? До свидания, домой, все домой, да. По домам пойдём. И воскресенье с Алабудом, да? Посидим, плов покушаем, да? Да, да, да. Воскресенье. Да, воскресенье. Ой. Хорошо, да, погода? Да, хорошо погода. Русский очень хорошо. ເອົາ ພີ່ນ້ອງ ມື້ນີ້ເຮົາຊິມາເຮັດຄລິບແບບເວົ້າກັບຕ່າງປະເທດ ພີ່ນ້ອງທີ່ເຄີຍຢູ່ນຳກັນ. ອັນນີ້ປະເທດຕາຈິກສະຖານ ພີ່ນ້ອງເອີຍ ຕາຈິກສະຖານກໍຊິແບບໃກ້ໆກັບຣັດເຊຍ ເມື່ອກ່ອນທີ່ເຄີຍເປັນແບບສະໄໝໂຊວຽດ ພີ່ນ້ອງ ສະໄໝໂຊວຽດແຕ່ກີ້ ເພິ່ນກໍແບບພາສາດຽວກັນກັບຣັດເຊຍ ພີ່ນ້ອງເອີຍ ແຕ່ຫາກເພິ່ນຊິອອກແບບທາງອາຣັບໜ້ອຍໜຶ່ງ ພີ່ນ້ອງເອີຍ ເປັນແບບພາສາອາຣັບ. Вы знаете, это язык араб, арабский. Да, знаете, да? Немного или чуть-чуть, да? ນ້ອຍໆ ເພິ່ນວ່ານ້ອຍໆ ຍ່າງຫຼິ້ນພີ່ນ້ອງ ແບບຖ່າຍຄລິບໃຫ້ເບິ່ງແບບ ດາດາມຸສລິມເດີ ແບບຖ່າຍເບິ່ງໃຫ້ເບິ່ງແບບ ດາ ເພິ່ນວ່າເພິ່ນບໍ່ກິນ ດາ ເພິ່ນບໍ່ກິນໝູພີ່ນ້ອງ. Курица, курица. И говядина ເດີ говядина ເພິ່ນບໍ່ກິນໝູເດີພີ່ນ້ອງ ສັນຊາດນີ້. Очень погода. Да, как лето, да? Чуть-чуть плохой, да? Да. ເອົາ ຍ່າງຫຼິ້ນພີ່ນ້ອງເອີຍ ຖ່າຍເບິ່ງເດີ. ດາ ທີ່ເຄີຍມາຮຽນນຳກັນ ທີ່ຮຽນນຳກັນຢູ່ຣັດເຊຍນີ້ພີ່ນ້ອງເອີຍ. ວໍລະບຸດ большое спасибо тебе. Вести Волобуд погулять. Хорошо, да? Да, да. Вместе посидели, да? Да, так точно, да. Очень хорошо, да? Да. Это какой летай? Белый. Бык, да? Бык, да. Как это? Весна будет, да? Да, да, да. Зима нет? Дерево, дерево. Не, не. Дерево, это дерево. Да, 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 да. ເພິ່ນວ່າອອກແບບດອກໄມ້ພີ່ນ້ອງເອີຍ ຄືບ້ານເຮົາກໍຊິແມ່ນດອກຕີນເປັດເດີ ຊິແມ່ນດອກຕີນເປັດ. ອາກາດແບບຮ້ອນໆ ເຂົາເຈົ້າມັກໄດ໋ພີ່ນ້ອງ ເຂົາເຈົ້າມັກຍ່າງຫຼິ້ນ. ເຮົາກໍຖືວ່າຍ່າງມາຫຼິ້ນນຳເຂົາເຈົ້າ ແລ້ວກໍຖ່າຍ ເພາະວ່າມື້ກີ້ໄປຫ້ອງເຂົາເຈົ້າໄປກິນເຂົ້າພີ່ນ້ອງ ກິນເຂົ້າກິນນ້ຳຊຸມກັນ ແລ້ວກໍບັດນີ້ໄປຍ່າງຫຼິ້ນພີ່ນ້ອງເອີຍ. ເພິ່ນຊິໄປຫ້ອງໝູ່ເພິ່ນອີກຜູ້ໜຶ່ງທີ່ປະເທດຄາຊັກສະຖານເດີ. У тебя будет комната Казахстан. ເພິ່ນຊິໄປຫ້ອງໝູ່ທີ່ຮຽນນຳກັນ ເພາະວ່າຈັກໜ້ອຍກໍຊິແບບຈົບແລ້ວພີ່ນ້ອງເອີຍ ຮຽນຈົບຈາກຣັດເຊຍແລ້ວກໍ ຕອນນີ້ກໍແບບໄປຢ້ຽມຢາມກັນພີ່ນ້ອງເອີຍ ໄປຢ້ຽມຢາມຍ່າງຫຼິ້ນນຳກັນ ແລ້ວກໍຖ່າຍໃຫ້ເບິ່ງເປັນບັນຍາກາດ ຄວາມຊົງຈຳດີໆຢູ່ຣັດເຊຍພີ່ນ້ອງເອີຍ ທີ່ພວກເຮົາເຄີຍມາສຶກສາຮ່ຳຮຽນຢູ່ພີ້ເປັນຈັ່ງໃດພີ່ນ້ອງເອີຍ. ເອົາ ພີ່ນ້ອງ ຍ່າງຫຼິ້ນຢູ່ຣັດເຊຍກັບໝູ່ ປະເທດຕາຈິກສະຖານພີ່ນ້ອງເອີຍ. ນີ້ກໍຖືວ່າເປັນບັນຍາກາດທີ່ບ້ານເພິ່ນຍາມລະດູຮ້ອນເດີພີ່ນ້ອງ ຊິມີພືດຜັກຂຽວໆແບບນີ້ໄດ໋ພີ່ນ້ອງເອີຍ. ຄືບ້ານເພິ່ນແບບນີ້ແຫຼະ ເບິ່ງຫຍ້າຂຽວ ຄວາມດິນດຳນ້ຳຊຸ່ມຂະໜາດເດີພີ່ນ້ອງເອີຍ. ຣັດເຊຍ ທີ່ບ້ານເພິ່ນແບບລະດູຮ້ອນມັນນ້ອຍຫັ້ນນະພີ່ນ້ອງເອີຍ. ກໍຈະມີແຕ່ນ້ອຍໆ ພີ່ນ້ອງ ຄືເຮົາວ່າຫັ້ນແຫຼະ ໃຫ້ຟັງ ຄືມື້ກ່ອນວ່າແຕ່ 2-3 ເດືອນນີ້ ດອກດາວເຮືອງ ຢູ່ບ້ານເພິ່ນກໍມີຄືກັນເດ້ພີ່ນ້ອງເດ້ ເຂົາເຈົ້າກໍປູກຄືກັນເດ້. ອັນນີ້ເປັນສວນແບບເຮົານັ່ງຫຼິ້ນ ເຮົາໄປມານັ່ງຫຼິ້ນສະບາຍພີ່ນ້ອງເອີຍ. ອັນນີ້ຄືລະດູຮ້ອນໃນຣັດເຊຍເດີ. ອັນນີ້ເຮົາໄປຫຼິ້ນນຳໝູ່ທີ່ຮຽນນຳກັນພີ່ນ້ອງເອີຍ ເພາະວ່າມໍ່ໆກໍຊິໄດ້ຈົບ ຊິໄດ້ຈາກກັນແລ້ວ ກໍ ໄປຍ່າງຫຼິ້ນນຳກັນ. ພຸ້ນ ເພິ່ນຖ່າຍຢູ່ພຸ້ນພີ່ນ້ອງ. ຄົນເຈົ້າຊູ້ໃດ໋ພີ່ນ້ອງ, ຫຸ່ນງາມແບບເຂົາເຈົ້າມັກຫຼິ້ນກິລາຫັ້ນນະ. ໜ້າຕາກະຊິແບບອອກເປັນດຸກໆ ຊົງງາມຫັ້ນແຫຼະພີ່ນ້ອງເອີຍ. ຄືວ່າແບບ ຄືເຮົາເບິ່ງຄົນຕ່າງປະເທດຫັ້ນແຫຼະພີ່ນ້ອງເອີຍ. Куда? Лево, право? У него там? Пойдём. Да, пойдём. Да, со мной. С тобой тебя. ອາກາດກະຊິປະມານຕອນນີ້ກະຊິ Али, сколько градусов сейчас? Наверное, какой? 18. 18 ເດີ? 18 ກະຊິແບບ 18 ອົງສາພີ່ນ້ອງເອີຍ. 18 ອົງສາ ເພິ່ນບອກວ່າປະມານ 18 ອົງສາ. Да. Не жарко, да? Хорошая погода, да? Это мешает пыль. Если пыль нету, это пух. Пух. ໂອ້ ເສົາໄຟບ້ານເພິ່ນເດ້ນີ້ພີ່ນ້ອງ, ເສົາໄຟແຮງສູງ. ເອົາ ຍ່າງຫຼິ້ນເດີພີ່ນ້ອງ, ພາເຂົາເຈົ້າຍ່າງໄປຫຼິ້ນ, ແຕ່ຫາກເຮົາຊິໄປຫຼິ້ນນຳຫ້ອງໝູ່ພີ່ນ້ອງເອີຍ, ເພິ່ນຊິໄປກິນເຂົ້າ ໄປຫຼິ້ນໄປຢ້ຽມຢາມກັນຫັ້ນແຫຼະພີ່ນ້ອງ ທີ່ປະເທດຄາຊັກສະຖານພີ່ນ້ອງເອີຍ. ອັນນີ້ເຮົາກໍຍ່າງໄປນຳກັນພີ່ນ້ອງ. ອັນນີ້ຖ່າຍເບິ່ງເປັນບັນຍາກາດຢູ່ຣັດເຊຍເດີພີ່ນ້ອງເອີຍ, ໃນຊີວິດຢູ່ພີ້ພີ່ນ້ອງ, ການໃຊ້ຊີວິດຢູ່ຕ່າງແດນ. ແທ້ທີ່ຈິງເຮົາມີໝູ່ຫຼາຍພີ່ນ້ອງ, ແຕ່ຫາກເຮົາບໍ່ໄດ້ໄປຖ່າຍໃຫ້ເບິ່ງພີ່ນ້ອງເອີຍ. ມີໝູ່ທາງແອຟຣິກາກໍຫຼາຍ ຫຼາຍປະເທດພີ່ນ້ອງ, ແຕ່ອັນນີ້ແບບເຮົາຍັງບໍ່ລຶ້ງບໍ່ເຄີຍກັນຫຼາຍ, ແລ້ວກະອີກໜຶ່ງເຮົາກໍຫາກໍເຮັດຊ່ອງຢູທູບ ແລ້ວມັນກໍບໍ່ໄດ້ຖ່າຍໃຫ້ເບິ່ງວ່າເຮົາມີຫຼາຍປະເທດປານໃດທີ່ມາຮຽນນຳກັນພີ່ນ້ອງ, ທີ່ແບບເຮົາລຶ້ງເຄີຍກັນຫັ້ນນະພີ່ນ້ອງ. ອັນນີ້ລຶ້ງເຄີຍກັນພີ່ນ້ອງເອີຍ, ຮຽນນຳກັນ ຊ່ວຍເຫຼືອກັນໃນເວລາຂຶ້ນຫ້ອງຮຽນ, ການເສັງບໍ ການກວດກາໃດຕ່າງໆ ພີ່ນ້ອງກໍຊ່ວຍເຫຼືອກັນ, ເພາະວ່າເຂົາເຈົ້າຈະໄດ້ພາສາຫຼາຍກວ່າເຮົາທີ່ມາຮຽນຢູ່ຣັດເຊຍຫັ້ນພີ່ນ້ອງ. ຄືວ່າໄປໃສມາໃສກໍຍ່າງເອົາແນວນີ້ແຫຼະພີ່ນ້ອງເອີຍ. ນີ້ພີ່ນ້ອງເອີຍ, ບ້ານເພິ່ນທີ່ເປັນໂຊນແບບ ຊິແບບເປັນອາພາດເມັນພີ່ນ້ອງເອີຍ. Где они живут? Какой подъезд? Подъезд какой? Да. Второй, да? Сейчас какой? Один. ປ້າ ບັນຍາກາດຄັກເດ້ພີ່ນ້ອງເອີຍ. ຖືວ່າແບບນີ້ຫາຍາກເດ້ພີ່ນ້ອງ, ທີ່ຄັກທີ່ສຸດເລີຍຣັດເຊຍນະພີ່ນ້ອງເອີຍ. ທີ່ບ້ານເຮົາແບບທຳມະດາຢູ່ເຮົາເບິ່ງ, ແຕ່ຫາກບ້ານເພິ່ນແບບເປັນອາກາດທີ່ດີທີ່ສຸດແຫຼະພີ່ນ້ອງເອີຍ, ທີ່ມີພືດຜັກ ບັນຍາກາດທີ່ແບບຮ້ອນໆໜ້ອຍໜຶ່ງນີ້ນະ. ຄົນຣັດເຊຍເຂົາເຈົ້າຈະມັກແຮງເດ້ພີ່ນ້ອງ. ນີ້ ເບິ່ງຄືພືດຜັກທີ່ເຂົາເຈົ້າມີຢູ່ບ້ານເຂົາເຈົ້ານີ້ພີ່ນ້ອງ. ໂອ້ ອາລີ Волобут далеко. Далеко походит, да. Вот там, да? О. Да, завтра приду, брат. ເຂົາເຈົ້າແບບໄດ້ພາສາແບບອັນດຽວກັບຣັດເຊຍເດ້ພີ່ນ້ອງ. ເຂົາເຈົ້າເຫັນຄົນຣັດເຊຍກໍແບບທັກທາຍທຳມະດາກັນ. ຢູ່ຣັດເຊຍ ເຈົ້າຈະທັກທາຍກັນແບບທຳມະດາພີ່ນ້ອງເອີຍ, ຢູ່ຕ່າງແດນກໍໄດ້. ອາກາດກໍຊິປະມານນີ້ເດີພີ່ນ້ອງເອີຍ, ຢູ່ຕ່າງແດນນະ. ຜູ້ແຊຜູ້ສາວກໍຊິມາຍ່າງຫຼິ້ນຫຼາຍເດ້ໃນຊ່ວງລະດູນີ້. ຊີວິດໃນບ້ານເຮົາ. ໂອ້ ລົດອີ່ຫຍັງອັນນີ້ງາມແທ້. ເພິ່ນລົມກັນຢູ່ພີ່ນ້ອງເອີຍ ກັບຄົນຣັດເຊຍ. ເຂົາເຈົ້າກໍແບບທັກທາຍກັນແບບທຳມະດາພີ່ນ້ອງເອີຍ. Дождь? Дождь? У него с кем? А? Не знаю. ໂທກ່ອນພີ່ນ້ອງ, ຕອນນີ້ກຳລັງຊິຂຶ້ນຫ້ອງ. Вы знаете у его, как говорили? Не, русский. Да. Русский, да? Он парикмахер. Стрижка? Да. Где его магазин? Вот.